ມີເສົາ. ນີ້ລະພີ່ນ້ອງເອີຍ ງານຂອງເຮົາທີ່ຜູ້ໃຫຍ່ເພິ່ນມອບໝາຍໃຫ້ ກໍຄືກັບບ່າວໂອລິນະ ມາໃສ່ກອນລັອກໜ້າຕ່າງໂຕນີ້ເນາະ. ໃສ່ກອນລັອກໜ້າຕ່າງໂຕນີ້ແຫຼະພີ່ນ້ອງເອີຍ ເພາະວ່າມັນ ເວລາລົມແມ່ນຫຍັງພາຍຸເຂົ້າມາ ມັນຊິບໍ່ມີລັອກກອນ ແລ້ວມັນຊິເພ ມັນຊິເສຍຫາຍພີ່ນ້ອງເອີຍ. ນີ້ລະພີ່ນ້ອງເອີຍ ຂໍໂທດນຳຫຼາຍໆ ຊິເວົ້າອັນນັ້ນ ບໍ່ແມ່ນເວົ້າເລື່ອງເກົ່າດອກ ວ່າຊິຫາມຕຽງອອກໄປນັ່ງແລ້ວມັນອັນນັ້ນນະ ຢ່າບໍ່ເວົ້າເຖິງ ເພາະວ່າເວົ້າເລື່ອງເກົ່າໄປມັນກະຊິລຸກອີກ. ອັນນີ້ພີ່ນ້ອງ ໄປຂຶ້ນເບິ່ງດ້ານເທິງກັນພີ່ນ້ອງ ວ່າຊິເປັນແນວໃດກະເນາະ. ໂຕ ນີ້ເດ້ ບັກງາມອ່ອງຕ່ອງພີ່ນ້ອງເອີຍ. ໂອ້ ແມ່ຕູ້ແກ້ວກັບຕູ້ທິງຫັ້ນນະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນມານີ້ກະຍາມຄ່ຳຕອນແລງພີ່ນ້ອງເອີຍ. ບ່າວວັດກະໄດ້ຫວນກັບມາອີກແລ້ວພີ່ນ້ອງເອີຍ ມາບ້ານນ້ອງແຕພີ່ນ້ອງເອີຍເນາະ. ມາວ່າບ່າວໂອລິຖ້າຢູ່ພີ້ ໂທເພິ່ນບໍ່ຮັບ ຈັກເພິ່ນໄປທາງໃດພີ່ນ້ອງເອີຍ. ນັດກັນກັບບ່າວໂອລິມາລັອກ ເຮັດອັນລັອກກອນປະຕູວ່າຊັ້ນ ເກັບງານໃຫ້ມັນລຽບຮ້ອຍກ່ອນ ຈັ່ງໄປເຮັດເຮືອນແມ່ຕູ້ແກ້ວ ເພິ່ນວ່າເນາະ ຕາມທີ່ຜູ້ຫຼັກຜູ້ໃຫຍ່ເພິ່ນບອກມາພີ່ນ້ອງເອີຍ. ທາງເອື້ອຍຈູລີເພິ່ນກັບແມ່ກົງວາລີຫັ້ນລະພີ່ນ້ອງເອີຍ ເພິ່ນກະໄດ້ບອກມາເນາະ ໃຫ້ວ່າເຂົ້າມາໂລດ ເພິ່ນວ່າບໍ່ໄດ້ມີຮ້າຍ ບໍ່ໄດ້ວ່າຫຍັງດອກ ເພິ່ນວ່າ FC ເພິ່ນຢາກເມ້ນກະຢ່າເພິ່ນ ຢ່າຕອບໂຕ້ເພິ່ນ ເຮົາປັບປຸງ ເພິ່ນວ່າເນາະ. ເຮົາກະໄດ້ຍິນແບບນີ້ແລ້ວກະ ເຮົາກະຊິປັບປຸງພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຖ້າເກີດວ່າບ່າວວັດເວົ້າອັນໃດຜິດພາດ ບໍ່ມ່ວນໜູນຫູກະຂໍໂທດ FC ທຸກທ່ານນຳຫຼາຍໆເດີພີ່ນ້ອງເອີຍ. ບ່າວວັດຊິປັບປຸງໂຕເອງ ອ່ານທຸກໆຄອມເມັນພີ່ນ້ອງເອີຍ. ບາດນີ້ທີ່ບ່າວວັດເຂົ້າມາມື້ນີ້ກະບໍ່ໄດ້ມີຫຍັງມາກມາຍພີ່ນ້ອງ ບໍ່ໄດ້ມາເພື່ອຫາດຣາມາອີ່ຫຍັງເນາະ ເພາະວ່າເປັນຈຸດປະສົງຂອງຜູ້ໃຫຍ່ໃຈດີໃຫ້ມາເກັບງານເນາະ ໃຫ້ມາຖ່າຍໃຫ້ເພິ່ນເບິ່ງເນາະ ເຮັດວຽກຂອງເຮົາແຫຼະພີ່ນ້ອງ ໃຫ້ມັນແລ້ວກ່ອນ ຈັ່ງໄປເຮັດເຮືອນປ້າແກ້ວຈັ່ງໃດກໍໄດ້ເນາະ. ເອົາ ເຂົ້າມາມື້ນີ້ກໍພໍດີວ່າເຫັນລົດບ່າວແຊນພີ່ນ້ອງ ມາຈອດເທີເລີຢູ່. ໂອ້ໂທ້ ພີ່ນ້ອງເອີຍ ງາມອີ່ຫຼີລົດເພິ່ນນີ້ ແຕ່ເພິ່ນຖອກສົດເລີຍເນາະພີ່ນ້ອງ. ແຕ່ວ່າລົດເຮົາເປັນລົດຜ່ອນກໍຍັງບໍ່ທັນວິດພີ່ນ້ອງເອີຍ. ເຮົາຜ່ອນກໍເດືອນລະຕົກຢູ່ 400 ປາຍໆ ເກືອບ 500 ໂດລາພີ່ນ້ອງເອີຍ. ເຮົາກະ ຖ້າເຮົາບໍ່ມີ FC ເນາະ ເບິ່ງກະຄືຊິບໍ່ມີເງິນຜ່ອນລົດພີ່ນ້ອງເອີຍເນາະ. ຝາກ FC ເບິ່ງ ແລະ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍ ເພື່ອບໍ່ເປັນການຊັກຊ້າເສຍເວລາພີ່ນ້ອງ ໄປຫາທັກທາຍເບິ່ງເພິ່ນກ່ອນ ໝູ່ເພື່ອນເຂົ້າມາຢູ່ຈັ່ງໃດ ເພິ່ນຊິວ່າແນວໃດພີ່ນ້ອງເອີຍ. ເຫັນແຕ່ລົດນີ້ ເຈົ້າຂອງລົດນີ້ ເພິ່ນເຮັດຈັ່ງໃດຢູ່. ເອົ້າ ພຸ້ນເນາະນີ້ ໂອ້ ພີ່ນ້ອງ ເຈົ້າຂອງລົດເພິ່ນມາແລ້ວນີ້. ເຫັນແຕ່ລົດ. ເອົາ ສະບາຍດີ ສະບາຍດີ ສະບາຍດີ. ບໍ່ ຖ່າຍຮູບແດ່ ເຫັນວ່າກໍໄດ້ ມືຂ້ອຍກໍບໍ່ວ່າດອກ ຊິຊາ ມັນຊິເປື້ອນມືເຈົ້າ. ໂອ້ ມີແຕ່ຂີ້ຝຸ່ນນີ້ເດ້ ໄຂກໍບໍ່ໄດ້ເດ້ເນາະ. ຊິໄຂເບິ່ງແດ່ ບີບໃຫ້ເບິ່ງແດ່. ໂອ້ຍ ໂອ້ຍ ລົດເຈົ້າລະ ປະໄວ້ໃສລົດເຈົ້າລະ? ໄວ້ຢູ່ເຮືອນ. ຫັ້ນ ຂີ່ມັນແດ່ ຢ່າແພງມັນຫຼາຍ. ໂອ້ຍ ຂີ່ຢູ່ຂ້ອຍກໍໄດ້ ແຕ່ວ່າຊ່ວງນີ້ຄືເວົ້າຫັ້ນແຫຼະ. ເປັນຈັ່ງໃດ? ນ້ຳມັນມັນແພງ. ໂອ້ຍ ອັນນີ້ກໍຂໍໃຊ້ນຳກັນນີ້ແຫຼະ ແຕ່ມາແຕ່ລະມື້ກໍຜູ້ລະແສນສອງແສນພຸ້ນໃດ໋. ໂອ້ ໃສ່ຫັ້ນໃດ໋ ໃສ່ນຳກັນ ເຮັດຈັ່ງໃດແຫຼະເນາະ ນັ່ງມາຫຼາຍຄົນ. ໃໝ່ແທ້ ໆ. ໂອ້ຍ ໂອ້ ມີກີຕາອີກ. ໂອ້ຍ ມັນ ອໍ ມີດົນຕີມານຳເນາະ. ມີນັກຮ້ອງບໍ່ດຽວນີ້? ໂອ້ຍ ໂອ້ ມານຳ. ເປັນຈັ່ງໃດ ຖ່າຍລຽບຮ້ອຍແລ້ວບໍ່ຄລິບ? ລຽບຮ້ອຍແລ້ວ ລຽບຮ້ອຍແລ້ວ. ໂອ້ ໂດຍ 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 ຮະ ມາກັນຈັກຄົນນີ້ ບ່າວແຊນ? ເບິ່ງກັນໄປແລ້ວພີ່ນ້ອງເອີຍເນາະ. ໂດຍ ຄືວ່າແຫຼະ ມາຈັກຄົນ? ຫືມ? ມາຈັກຄົນມານີ້? ຄືສີ່ຄົນຄັກແທ້. ເອົ້າ ຄືຢ້ານວ່າເພິ່ນຫຼັບເນາະ. ສີ່ຄົນ. ໂອ້ ສີ່ທ່ານ. ໂດຍ. ອໍ ບ່າວຈິດໄດ້ບໍ່? ໃສບ່າວຈິດ? ຮະ? ໄປທາງໃດ? ຈິດບໍ່? ໂອ້ ໄປທັກທາຍເພິ່ນກ່ອນເດີ. ເອົ້າ ມາເອົາກີຕາໄປລະ. ມີແຕ່ຄົນຫຼິ້ນກີຕາເປັນເບິດເດ້ນີ້ນະ. ມີແຕ່ຂ້ອຍຜູ້ດຽວນີ້ບໍ່ເປັນນະ. ຫາກດັງຄືກັນບໍ່ເຈົ້າຕ້ອຍນະ? ຮະ? ດັງ ດັງຄືກັນນັ້ນລະ. ສະບາຍດີເພື່ອນ ສະບາຍດີ. ໂອ້ ພາກັນສະໜຸກແທ້ນີ້ ມານອນເວັນເບິດຄູ່ຄົນບໍ່ນີ້. ໂອ້ຍ ມາເນາະ. ເອົາ ເພິ່ນພັກຜ່ອນເດ້. ພັກຜ່ອນ ພັກຜ່ອນ. ມາເວົ້າເລື່ອງເຈົ້ານ້ຳເຈົ້າໃນ ນ້ອງແຕແຫຼະ ພາກັນມານັ່ງພັກຜ່ອນບາດນີ້. ໃຫ້ຂ້ອຍລອງເບິ່ງກ່ອນເນາະ. ເອົາ ສະບາຍດີຂ້ອຍແດ່. ໂດຍ ສະບາຍດີ. ເອົາ ບອດໄປເລີຍເນາະ ພໍ້ກັນຢູ່ເຮືອນນ້ອງແຕມື້ນີ້ເນາະ. ໂດຍ ໂດຍ. ເອົ້າ ດຽວພາວຊິລຽກ ຂ້ອຍຊິຂໍອັນບັນເລງໃຫ້ຟັງກ່ອນຈັກໜຶ່ງເພງເນາະ. ເອົາໃດ ໃຈສັ່ງມາ ໃຈສັ່ງມາ. ດຽວຊ່ອງຊິປິວເດ້. ແມ່ນບໍ່? ຈັກແລ້ວລອງເບິ່ງ. ເອົາເຄິ່ງໜຶ່ງ ຫຼືວ່າອັນ ເອົາ ເປັນຫຍັງ ອາໄລກະຍອມ. ອາໄລກະຍອມ. ເອີຍ ມັນເຫັນກີຕາແລ້ວຄືຈະເສກແລ້ວເນາະ. ເບິ່ງກ່ອນ. ໂອ້ ມ່ວນ. ໂອ້ຍ ຍັງ ຫຼືວ່າບໍ່ຍອມຕັດໃຈບໍ່? ເບິ່ງ ໂອ້ ຄືເນາະ ຄືບໍ່? ຄື ຄືວ່າເຮົາຄົນ ໂປ້ຍເລີຍ ໂປ້ຍເລີຍວ່າຊີ້ນະ. ຜູ້ຍ້ອງແລ້ວເພິ່ນແຮງເຮັດຊະໄດ້. ເອົາວະ ໂປ້ຍເລີຍ. ໂອ້ຍ ໂປ້ຍ. ເອົາ ຕັ້ງໃຈໄດ້ບາດນີ້ ຢາກຫຼິ້ນແລ້ວ. ຈິງເອົາຈັງແລ້ວບັດເນາະ. ໂອ້ຍ ບໍ່ດັງຊ້ຳ. ຄືບໍ່ນີ້ເນາະ. ໄປວ່າບໍ່ຄື ນັ່ງໜ້າ ຖາມມືເທວະດາທີ່ວ່າ ໂອ້ ດັງຄືກັນເດ້ ເຮົາກໍໄດ້. ດີແຕ່ມີ ບໍ່ຈິດ ຕໍ່ໃຫ້ເບິ່ງເລີຍຊະ ເນາະ ເພາະວ່າຊຸເຈົ້າຊິໄດ້ຖ່າຍຄລິບເດ້ ຂ້ອຍກໍຊິນັ່ງຖ້າຊຸເຈົ້າຖ່າຍຄລິບແລ້ວກ່ອນ. ເບິ່ງອາຈານສອນໃຫ້ກ່ອນ ແລ້ວຈັ່ງຊິໄປຖ່າຍຄລິບກໍ ໂອ້ຍ ໃຈເຢັນໆເນາະ. ແລະ ອັນ ບໍ່ຈິດ ເລື່ອງນ້ຳເລື່ອງຫຍັງເດ້ ເພິ່ນຫາໄດ້ເບິດແລ້ວບໍ່? ເລື່ອງນ້ຳເລື່ອງໃນນະ ຫາຍຫ່ວງ ຫາຍຫ່ວງ. ຄົບແລ້ວ ຄົບ. ຖ້າແຕ່ຊ່າງມາ ຖ້າແຕ່ຊ່າງໄປ ຖ້າແຕ່ຊ່າງ. ມື້ອື່ນ ມື້ອື່ນເພິ່ນວ່າ ມື້ອື່ນ ແຕ່ວ່າຍັງບໍ່ໄດ້ໄປເວົ້າກັບທາງອັນນ່າ ເອື້ອຍນາງກັບອ້າຍໝານເດ້ນີ້. ເອົ້າ ແຕ່ວ່າເອື້ອຍນາງນະເວົ້າແລ້ວ. ເວົ້າແລ້ວ ເວົ້າຫຍັງອີກ? ບອກລາວແລ້ວເດ້ວ່າ ຊ່າງບໍ່ໄດ້ມາຫັ້ນນະ. ອໍ ແຕ່ວ່າອ້າຍໝານນີ້ ກໍລາວກໍຊິຮູ້ໄດ້ລະ ເພາະວ່າຄຸຍກັນກັບເອື້ອຍນາງນະ ບອກວ່າ ບອກທາງແມ່ມານຳແດ່ເດີ ວ່າຊັ້ນນະ. ມື້ອື່ນ ມື້ອື່ນພີ່ນ້ອງ. ຕອນແລກກໍຕັ້ງໃຈວ່າມື້ນີ້ແຫຼະ ມື້ນີ້ແຫຼະ. ມື້ອື່ນຊໍນ້ຳບາດນີ້ເນາະ. ມື້ອື່ນ ຄັນມື້ອື່ນກໍຈະໄດ້ມາອີກ ບໍ່ມີຫຍັງຜິດພາດເນາະ. ບໍ່ພາດລະວ່າໃຫ້ເນາະ. ຢ້ານວ່າເທື່ອຊ່າງຊໍນ້ຳ ພາດໄດ້ມື້ອື່ນ. ເອີຍ ເທື່ອວ່າ ຄັນພາດກໍຊິໄດ້ພາກັນເອົາສຽມມາຂຸດເອົາເອງແຫຼະເນາະ. ໃຈຮ້ອນເດ້ຕິ ນ້ຳກໍມາເລີຍ. ເອົາ ຂ້ອຍຊິຂຶ້ນຣີວິວເບິ່ງທາງນັ້ນ. ໂດຍ ໂອເຄ ໂອເຄ. ກ່ອນເດີ. ໂດຍ ໂດຍ ສະບາຍດີ ໃຈລະລາຍເດີ. ໂດຍ ໂດຍ ໂດຍ. ວ່າຊິຕ່ອຍໂຊຈັກເພງພັດບໍ່ເປັນຊ້ຳພີ່ນ້ອງເອີຍ. ໂດຍ ໂດຍ ໂດຍ. ເອົາເລງຕໍ່ວ່າຈິດບາດນີ້ເນາະ. ພາກັນ ເພາະວ່າບໍ່ງຽບບໍ່ເຫງົາພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເອົາ ພີ່ນ້ອງເຂົ້າມາມື້ນີ້ກໍມ່ວນຊື່ນກັນ ພີ່ນ້ອງເຮຮາກັນໄປຫຼາຍຄົນພີ່ນ້ອງເອີຍ. ໂອ້ ເຮົາບໍ່ໄດ້ເຂົ້າມາສອງມື້ພີ່ນ້ອງ ເຮືອນນ້ອງແຕມຸງລຽບຮ້ອຍພີ່ນ້ອງ ເຮືອນຄົວເນາະ. ປ້າດໂທ້ ກໍຖືວ່າເລັວພີ່ນ້ອງເອີຍ ບໍ່ແມ່ນໄດ້ວ່າຄວາມໝາຍວ່າຊົ່ວນະພີ່ນ້ອງເອີຍ ເລັວນີ້ກໍຄືໄວພີ່ນ້ອງເອີຍ ຕ້ອງຕີຄວາມໝາຍ. ໂອ້ ຄັກໆ ກວ້າງຂວາງພີ່ນ້ອງເອີຍ. ອັນນີ້ເສົາໂຕນີ້ນະ ເພາະວ່າອັນທາງຊ່າງວຽງເພິ່ນກຳລັງໄປຕັດພີ່ນ້ອງເອີຍ ເສົາໂຕນີ້ຊ່າງວຽງເພິ່ນໄປຕັດ ເພາະວ່າບ່າວແອນເພິ່ນສັ່ງ ແລ້ວຈັກຊິອັນໄດ້ຫຼືບໍ່ ຊິຖາມຊ່າງວຽງກ່ອນ. ບ່າວແອນເພິ່ນວ່າ ບອກບ່າວໂອລີວ່າບອກຊ່າງວຽງເບິ່ງເດີນະ ຄັນຊ່າງວຽງຫາໄດ້ກໍຫາໃຫ້ເລີຍ ຄັນສົມມຸດວ່າເພິ່ນໄປຫາ ຊ່າງວຽງຫາມາໄດ້ແລ້ວ ເພິ່ນຫາໃຫ້ຜູ້ອື່ນຫາແລ້ວ ກໍພໍດີຊິມາຊົນກັນເລີຍ ຈັກຊິເຮັດຈັ່ງໃດບາດນີ້. ເອົາ ພີ່ນ້ອງເອີຍ ນີ້ແຫຼະ ບ່າວແອນທີແລກກໍວ່າຊິໃຫ້ບ່າວບອດມາເຮັດ ເພິ່ນວ່າເວົ້າກັນນະເນາະ ແລ້ວກໍຜິດພາດທາງເທັກນິກຈັກໜ້ອຍພີ່ນ້ອງເອີຍ. ເພິ່ນເອົາຊ່າງມາກໍຖືວ່າໂອເຄຢູ່ເດ້ພີ່ນ້ອງເອີຍ ງາມໆ ຍັງແຕ່ໂຕນີ້ບໍ່ໄດ້ມີເສົາ. ນີ້ລະພີ່ນ້ອງເອີຍ ງານຂອງເຮົາທີ່ຜູ້ໃຫຍ່ເພິ່ນມອບໝາຍໃຫ້ກໍຄື ກັບບ່າວໂອລີນະມາໃສ່ກອນລັອກໜ້າຕ່າງໂຕນີ້ເນາະ. ໃສ່ກອນລັອກໜ້າຕ່າງໂຕນີ້ແຫຼະພີ່ນ້ອງເອີຍ ເພາະວ່າມັນເວລາລົມແມ່ນຫຍັງພາຍຸເຂົ້າມາ ມັນຊິບໍ່ມີລັອກກອນ ແລ້ວມັນຊິເພ ມັນຊິເສຍຫາຍພີ່ນ້ອງເອີຍ. ນີ້ລະພີ່ນ້ອງເອີຍ ຂໍໂທດນຳຫຼາຍໆ ຊິເວົ້າອັນນັ້ນ ບໍ່ແມ່ນເວົ້າເລື່ອງເກົ່າດອກ ວ່າວັດວ່າຊິຫາມຕຽງອອກໄປນັ່ງແລ້ວມັນອັນນັ້ນນະ ຢ່າບໍ່ເວົ້າເຖິງ ເພາະວ່າເວົ້າເລື່ອງເກົ່າໄປມັນກະຊິລຸກອີກ. ອັນນີ້ພີ່ນ້ອງ ໄປຂຶ້ນເບິ່ງດ້ານເທິງກັນພີ່ນ້ອງ ວ່າຊິເປັນແນວໃດກະເນາະ. ໂຕ ນີ້ເດ້ ບັກງາມອ່ອງຕ່ອງພີ່ນ້ອງເອີຍ. ໂອ້ ແມ່ຕູ້ແກ້ວກັບຕູ້ທິງຫັ້ນນະ ແມ່ຕູ້ຄຳພ້ອມ. ໂອ້ ເພິ່ນກວດຫ້ອງນ້ຳ ແມ່ຕູ້. ເອົາ ແລ້ວຈັ່ງລົງບອກແມ່ຕູ້ແກ້ວເອົາເຂົ້າອອກຂຶ້ນໄວ້ໃນເຮືອນພີ່ນ້ອງເອີຍ ເພາະວ່າທາງຜູ້ໃຫຍ່ ທາງແມ່ກົງວາລີໂຕນີ້ເພິ່ນໂທມາບອກໃຫ້ເອົາເຂົ້າອອກຈາກຫ້ອງນ້ຳດ່ວນເລີຍເດີລູກ ເພິ່ນວ່າເຂົ້າໄປແລ້ວເນາະ. ເອົາຂຶ້ນໄວ້ເທິງເຮືອນ ເພິ່ນວ່າ ຢ້ານມັນສົກກະປົກກິນລູກຫັ້ນແລ້ວ ເພິ່ນວ່າ. ເອົາ ເຮົາຕ້ອງເຊື່ອຟັງຄວາມເພິ່ນພີ່ນ້ອງເອີຍ. ໂອ້ ເວົ້າອີ່ຫຼີເພິ່ນກໍໄດ້ພີ່ນ້ອງເອີຍ ມາບໍ່ເຮືອນ ຢູ່ເຮືອນບໍ່ເຫັນ ຫຼືວ່າເພິ່ນມາລັດຖ້າ ມາເຈາະອັນນີ້ ເວົ້າກັນເຊົ້ານີ້ ບ່າວວັດມາແຕ່ໄປເປັນສະພານບຸນໃຫ້ເອື້ອຍຈູລີ ຊື້ໄຂ່ໄປ ຊື້ອັນອາຫານການກິນໄປໃຫ້ແມ່ຕູ້ທາ ເລີຍບໍ່ໄດ້ມາພ້ອມເພິ່ນເດ້. ນີ້ດຶງເຂົ້າມາແຈບໆ ແລ້ວເຮົາຊິລັອກບາດນີ້ພີ່ນ້ອງເອີຍ ຄັກປານແຕ້ມ. ໂອ້ ພີ່ນ້ອງເອີຍ ເຂົ້າມາມື້ນີ້ກໍຄືຊິຫຼາຍຄົນພີ່ນ້ອງເອີຍ ມ່ວນຊື່ນກັນໄປ ມີທັງບ່າວສາລີ ບ່າວຄຳ ອຸທຸມພອນ ແລ້ວກໍບ່າວແສນ ບ່າວຈິດ ພີ່ນ້ອງ ສີ່ທ່ານເນາະ. ນີ້ລະພີ່ນ້ອງເອີຍ ທາງພວກເຮົາຢູທູບເບີກໍບໍ່ໄດ້ມີຂໍ້ຜິດກັນ ຫຼືວ່າລະແຄກັນຫຍັງພີ່ນ້ອງ ມີແຕ່ທາງ FC ພີ່ນ້ອງລະເຂົ້າໃຈວ່າແຕ່ຖ້າເຮົາຜິດກັນ. ໂອ້ ລືມມາເບິ່ງຫຼັງຄາພີ່ນ້ອງເອີຍ ວ່າຊິຂຶ້ນມາເບິ່ງຫຼັງຄາແລ້ວເວົ້າຕ່າງໆນານາລະລືມເລີຍ. ໂອ້ ລຽບຮ້ອຍບາດນີ້ພີ່ນ້ອງເອີຍ. ອ້າວ ຄັກປານແຕ້ມພີ່ນ້ອງເອີຍ. ລຽບຮ້ອຍ. ອ້າວ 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 ອ້າວ. ທາງບ່າວຈິດເພິ່ນກຳລັງບັນເລງສຽງເພງດັງຕິງໆ ຊິບໍ່ຕິດລິຂະສິດບໍ່ນີ້ ທາງນະ. ທາງນ້ຳກໍຕຽມນ້ຳເຕັມລຽບຮ້ອຍເນາະນີ້. ສະບາຍດີພໍ່ຕູ້ແມ່ຕູ້. ພາກັນເຮັດຫຍັງເນາະນະ? ເຮັດຫຍັງຢູ່ເນາະ? ໂອ້ຍ ນັ່ງຢູ່ ນັ່ງຢູ່ລ້າໆນີ້ບໍ່? ຂະນ້ອຍວ່າຢາກໃຫ້ຊື້ອັນມາໃຫ້ຂະນ້ອຍກິນແດ່ ຂະນ້ອຍຢາກອັນໃດ. ໄດ້ມາແຕ່ໃສຊະນະ? ໄດ້ນຳບ່າວແສງ. ບ່າວແສນບໍ່? ໂດຍ. ໂອ້ ບ່າວແສນເອົາມາຕ້ອນ. ໂດຍ. ໂອ້ ແລ້ວບັດນີ້ ສາທຸນຳ ດີໃຈນຳ. ແດ່ ຂະນ້ອຍຢາກ. ໂອ້ ເປັນໃດຊະລຸງວັນໄຊ ມື້ນີ້ບໍ່ໄດ້ໄປເກັບກະປ໋ອງບໍ່? ບໍ່ໄດ້ໄປ. ບໍ່ ຂະນ້ອຍເຈັບຫົວຍາຍ. ໂອ້ ມັນແດດຫຼາຍເນາະ. ເຂົ້າຮົ່ມນຳເດີ ເຈົ້າກໍໄດ້ເດີ. ເປັນໃດເຂົ້ານ້ຳຊ້ຳປາຄູ່ມື້ນີ້? ໄປຂໍເຂົາໄດ້ໜ້ອຍໜຶ່ງ. ໄປຂໍຢູ່ໃສ? ຢູ່ໃນບ້ານນີ້ແຫຼະ. ຢູ່ໃນບ້ານນີ້ແລ້ວ. ໃນບ້ານນີ້ບໍ່? ໂດຍ. ໂອ້ ພໍໄດ້ມາມື້ ມາໜຶ່ງເນາະ. ໂດຍ ໄດ້ມາເທື່ອໜຶ່ງອະຍາຍ. ໂດຍ ໂດຍ ເອົາ ສູ້ໄປລຸງເອີຍ ສູ້ໄປເທື່ອ ບຸນເຮົາແຮງເຮົາກະຊິເປັນຂອງເຮົາ. ແມ່ນ. ງົວໄດ້ສົ່ງແລ້ວບໍ່? ຮັບລ້ຽງງົວຫະ? ສົ່ງແລ້ວຍາຍ. ບໍ່ໄດ້ຈັກໂຕຊ້ຳ. ເຂົາເອົາເງິນໃຫ້. ເງິນໃຫ້ເທົ່າໃດນະ? ເອົາເງິນໃຫ້ 500,000. ໂອ້ ລ້ຽງ ງົວໂຕລ້ຽງຢູ່ນີ້ນະ. ລ້ຽງຈັກເດືອນລຸງ? ຕັ້ງແຕ່ເດືອນ 1 ແຕ່ເດືອນ 11. ບໍ່ແມ່ນ ບໍ່ແມ່ນໂຕນັ້ນ ໂຕນັ້ນເຂົາເອົາເມືອລ້າໆໂຕນະ. ເອີ ມາລ້ຽງໃໝ່ອີກ. ເອົາ ບໍ່ເປັນຫຍັງ ມັນບໍ່ມີບ່ອນລ້ຽງແລ້ວກໍຄືນກໍ ໂດຍ ໃຫ້ເພິ່ນລ້ຽງບັດນີ້ເນາະ. ແມ່ນ. ເອົາ ໄດ້ເງິນ 500,000. ລ້ຽງຈັກເດືອນກໍລວມແລ້ວ? ຕັ້ງແຕ່ເດືອນ 1 ຕົກ ໂອ້ຍ ແມ່ນລະ ເດືອນ 1. ມາຮອດເດືອນ ດຽວນີ້ເດືອນ 6 ເດືອນ 6 ວັນທີບໍ່ ເດືອນ 5 ເນາະ ເດືອນ 5 ສົງການ ພໍດີ 5 ເດືອນ 5 ເດືອນ ເອົາ ໄດ້ແລ້ວຊ່ຳນັ້ນ ເດືອນລະແສນ 500,000 ໂອ້ຍ ພີ່ນ້ອງເອີຍ ລຸງວັນໄຊ ພີ່ນ້ອງເອີຍ ເພິ່ນກະເຫັນເຮົາ ເພິ່ນກະທັກທາຍເຮົາ. ອ້າວ ມາເບິ່ງມຸມນີ້ ພີ່ນ້ອງເອີຍ ເຮືອນນ້ອງແຕເນາະ. ນີ້ແຫຼະພີ່ນ້ອງເອີຍ ຄັກອີ່ຫຼີອັນນີ້. ເອົາ ພີ່ນ້ອງເອີຍ ຜິດພາດແລ້ວພີ່ນ້ອງເອີຍ ບັດນີ້ໂທຫາເພິ່ນບໍ່ຮັບນະພີ່ນ້ອງເອີຍ. ຢ່າມັນມາເອີ້ນແກ້ມືພີ່ນ້ອງເອີຍ. ມື້ອື່ນຈັ່ງມາເຮັດແຕ່ເຊົ້າເນາະ ມາເຮັດແຕ່ເຊົ້າໃຫ້ມັນແລ້ວ ແລ້ວກະຊິຍ້າຍກອງຫີນນັ້ນອອກ ແລ້ວຕຽມຫາຊ່າງວຽງມາເບິ່ງໃນບາດນີ້ພີ່ນ້ອງເອີຍ. ລໍຖາມເບົາຫຼີກ່ອນ ຊ່າງທາງບ້ານຫີນນ້ຳອ້ອຍ ຂົວປະວອນ ເພິ່ນເລີ່ມວ່າງແລ້ວບໍ່ເນາະພີ່ນ້ອງ. ຄັນສົມມຸດວ່າເລີ່ມວ່າງແລ້ວ ເຮົາກໍຢາກເລັ່ງມືແດ່ຈັກໜ້ອຍພີ່ນ້ອງເອີຍ ເພື່ອໃຫ້ແລ້ວກ່ອນໜ້າຝົນພີ່ນ້ອງເອີຍ. ຖ້າເກີດວ່າຝົນເຂົ້າມານີ້ ລຳບາກໄດ໋ນີ້ພີ່ນ້ອງເອີຍ ທຽວເຮັດກໍໄດ້ ພວກຊ່າງກໍເນາະ. ໂອ້ ນີ້ຕາເວັນກໍຄ່ອຍຄ່ຳລົງແລງແລ້ວ. ຍ່າງມາທາງນີ້ ຂໍອະນຸຍາດໜ່ອຍເດີ ທັງສອງທ່ານຢູທູບ ສະບາຍດີ. ເອົາ ໂດຍ ລັອກໄວ້ແລ້ວບໍ່ແມ່ຕູ້ແກ້ວ ອັນຫ້ອງນ້ຳນະ? ເອົາ ບໍ່ລັອກ ໄປເຫັນແລ້ວ ໃຜລະໄຂເມຍນ. ລັອກອີກລະ ກີ້ນີ້ຄືເຫັນໄຂຊະ. ຕອນໃດ? ກີ້ນີ້ແລ້ວ. ໄຂເບິ່ງ ລັອກແລ້ວ ຂ້ອຍລັອກໄວ້ແລ້ວ. ລັອກແລ້ວ ອັນແລ້ວ. ໄຂເບິ່ງບໍ່? ໄຂກ່ອນ ຂ້ອຍກໍໄດ້ ຢູ່ໃນຫັ້ນນະ. ຈັກມີຫຍັງເບິ່ງກ່ອນເດີ. ເອົາ ສຳພາດເລີຍ ຖ້າເຈົ້ານະ ຂ້ອຍຊິໄຂກ່ອນແປັບໜຶ່ງ. ເອົາ ໄປລອງໄຂນີ້ກັນ ອຸປະກອນຢູ່ບໍ່? ໂອ້ ຄືມືຊ່າງເນາະ. ເຂົ້າຍັງຊ່ຳນີ້ບໍ່ປະ? ເບິ່ງ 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 ເບິ່ງ. ໂອ້ ເຂົ້າ ເຂົ້າ ຈັກໂລ ປະມານ 20 ກວ່າໂລ. ໄປຊື້ຕົ້ນຢາງແລ້ວ ອັນນີ້ກໍຫ້ອງນ້ຳງາມ ມັນກໍບໍ່ກ້າໃຊ້ ມັນບໍ່ມີນ້ຳເນາະ. ເບິ່ງເດີ ເຂົ້ານີ້ຂ້ອຍຊິເອົາເມືອມາເດີ. ເອົາເມືອໂລດ ເຈົ້າມີແຕ່ຕົວະຂ້ອຍຕະຫຼອດແຫຼະ. ຜູ້ໃຫຍ່ບໍ່ໃຫ້ໄວ້ຫ້ອງນ້ຳ ບ່າວແກ້ວເອີຍ. ອ້າວ ຄັນແມ່ນເພິ່ນຈະຊຸມເຈົ້າເຮັດເອງເນາະ. ແມ່ນ ເພາະວ່າຢ້ານມັນອັນນັ້ນ ສົກກະປົກ ເພິ່ນວ່າພະຍາດຂຶ້ນ. ແມ່ນແຫຼະ ຫ້ອງນ້ຳເນາະ. ແມ່ນໆ ຂ້ອຍກໍໄດ້ເອົາຂຶ້ນໄວ້ຕາມທີ່ເພິ່ນບອກມາ. ໂອ້ຍ ບັກທິງອັນນີ້ ໄປໃສ່ເສື້ອແມ່ ໄປ ແກ້ແລ້ວເພື່ອນຮະ. ໄປໃສ່ເສື້ອ. ໄປມາລູກ ໄປຫານົມ ໃສ່ ໃສ່ ບໍ່ ບໍ່ ໂຕນີ້ ເຂົ້າກ້ອງຫຼາຍໆ FC ເບິ່ງ ໃສ່ເສື້ອ ຫັ້ນນະ ບ່າວມອດນະ ບ່ອນໄປເອົາໂຕນະ ໄປເອົາໂຕໃໝ່ໄປ. ເສື້ອເຈົ້າຊື້ໃຫ້ກໍເບິ່ງຕົວະຮະ ຂ້ອຍຕົກເທື່ອດຽວນີ້ກໍຊື້. ເວົ້າໃຫ້ຟັງໄດ້ ຂະຫຍັນໂດນແຊ່ນະ ມາໃສ່ເສື້ອເລັວ. ໂອ້ຍ ແຕ່ຜູ້ໃຫຍ່ກໍຍັງເບິ່ງເອົານີ້ແຫຼະ. ໃສ່ ປາດໂທ້ ເຂົ້າກ້ອງບັກຫຼາຍໆ ຕ້ອງໃສ່ເສື້ອເດີ ມື້ໜ້າທິງ ຄັນເຫັນພວກອ້າຍໆມາຖ່າຍ ເຈົ້າຕ້ອງໃສ່ເສື້ອເດີ. ເອົາ ບອກໜຸ່ມທິງໃສ່ເສື້ອ ພີ່ນ້ອງເອີຍ ໃສ່ເສື້ອກີ້. ອ້າຍບໍ່ໄດ້ເຂົ້າມາສອງມື້ແລ້ວ ເລີ່ມບໍ່ຟັງຄວາມໃຜ ລົດບໍ່ໄດ້ໄດ໋ເຈົ້ານະ. ມຶງຫາຊິໂດນມາແຊະ ເອົາ ເວົ້າດີບອກວ່າໂດນມາແຊະ. ເອົາ ບາດນີ້ພີ່ນ້ອງເອີຍ ຄລິບນີ້ກໍໄດ້ ຊິໄດ້ຈົບຄລິບລົງຊະກ່ອນພີ່ນ້ອງເອີຍ. ຕ້ອງຂໍອະໄພທາງ FC ພີ່ນ້ອງ FC ເບິດສຸຄົນເດີ ຖ້າເກີດວ່າເນາະ ເຮັດອັນໃດຜິດພາດ ຫຼືວ່າບໍ່ຄັກບໍ່ແນ່ ກໍຂໍໂທດ FC ເບິດທຸກທ່ານທີ່ເຂົ້າມາເບິ່ງມາຊົມຄລິບເນາະ. ບ່າວບອດກໍອ່ານຄອມເມັນແລ້ວກໍຂໍອະໄພ ຊິປັບປຸງເດີ ບາດນີ້ພີ່ນ້ອງ. ອັນໃດທີ່ FC ຕຳໜິມາເນາະ ແລ້ວແຕ່ທຸກທ່ານຊິໃຫ້ອະໄພ ຫຼືວ່າບໍ່ໃຫ້ອະໄພກໍໄດ້ ພີ່ນ້ອງເອີຍເນາະ. ເຮົາກໍທຳດີທີ່ສຸດແລ້ວເນາະ. ເຂົ້າມາເຫັນເຮືອນແບບນີ້ກໍຖືວ່າງາມຕາຫຼາຍ ພີ່ນ້ອງເອີຍ ເພາະວ່າມຸງອອກຈະຄືກວ້າງແຮງຕຶງຢູ່ບັດນີ້ເນາະ ພີ່ນ້ອງ. ໄປເຂົ້າຮົ່ມກ່ອນ ພີ່ນ້ອງ ຮ້ອນແຮງ. ເຂົ້າມາຫາເບິ່ງໜຸ່ມຫຼໍ່ສອງໜຸ່ມນີ້ກ່ອນ ໄປຮອດໃສແລ້ວ ການອັນນັ້ນເພິ່ນນະ. ອໍ ແຕ່ເຮັດເທ່ແທ້ເຮີ້ຍ ໃສ່ແວ່ນດຳແບບບົດ ໃສ່ແວ່ນວ່າຜູ້ນີ້ນະ ຮະ ມັນແຫຼດໜ້ອຍແລ້ວຊະ. ມາ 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 ມານັ່ງກັນ ມານັ່ງນຳກັນກ່ອນ. ເປັນຫຍັງເດີ ເອົາຊ່າງມາຊ່າງມື້ອື່ນເນາະ ມື້ອື່ນ ມື້ອື່ນ ມື້ອື່ນພີ່ນ້ອງ. ໂອ້ ມື້ອື່ນຄືອັນນ່າ ນ້ຳໃນຕຽມຮຽບຮ້ອຍແລ້ວ. ຫາກໍໄດ້ຖັງໜຶ່ງ ແຕ່ວ່າຖ້າຊ່າງມານີ້ ໜ້າຈະເພິ່ນຊິຂຸດມາເລື້ອຍໆ ແບບນີ້ນະ. ໂອ້ ເພິ່ນມາເລື້ອຍໆ. ຂໍອະນຸຍາດຖາມບ່າວຈິດຈັກໜ້ອຍ ມາ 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 ສັກທາງໃດບ່າວຈິດ ນ້ຳນີ້? ຢູ່ ໃນຄວາມຄິດຂ້ອຍວ່າຈາກພຸ້ນແຫຼະ ເຈົ້າວ່າແນວໃດ ຈາກພຸ້ນແຫຼະ ແຈພຸ້ນ. ເຈົ້າວ່າແນວໃດ ແຈນັ້ນບໍ່? ແມ່ນ ແລ້ວແຕ່ເຈົ້າໄດ໋. ເອົ້າ ອັນນີ້ກໍໄດ້ ບໍ່ ລອງຖາມຜູ້ເຈົ້າກ່ອນຫັ້ນນະ. ອັນນີ້ຄວາມຄິດ ແລ້ວຫ້ອງນ້ຳຊິ ຫ້ອງນ້ຳວ່າຊິຢູ່ພຸ້ນວ່າຊັ້ນ ເພາະວ່າ ແຈນັ້ນ ຄຳວ່າປະຕູເຮືອນຄົວມັນໄຂອອກຈາກຫັ້ນແລ້ວເຂົ້າຫັ້ນວ່າຊັ້ນນະ. ໂອ້ ກໍດີຢູ່ເດ້ລະເນາະ. ອັນນີ້ກໍຖາມເຈົ້ານຳວ່າຊັ້ນນະ ແຕ່ວ່າຖາມເບິ່ງທາງເອື້ອຍຈູດີ້ ລາວກໍວ່າ ວ່າຊັ້ນ ກໍອີງຕາມລາວວ່າຫັ້ນນະ. ເບິ່ງມັນເໝາະຫວ່າງໃດເນາະ. ແມ່ນໆໆໆ ເຮົາກໍໄດ້ ທາງເອື້ອຍຈູດີ້ລາວກໍບໍ່ໄດ້ວ່າແນວໃດວ່າຊັ້ນ. ຖາມມານານ້ອງເຕນຳເດີວ່າຊັ້ນນະ ເຈົ້າວ່າຜູ້ເຈົ້າຂອງເຮືອນເພິ່ນມັກຫວ່າງໃດ ແຕ່ວ່າໄປຖາມເບິ່ງນ້ອງເຕເພິ່ນກໍວ່າ ອີງຕາມຊ່າງຄືກັນ. ຖ້າເບິ່ງເພິ່ນມາຢາມເນາະ. ຊ່າງເພິ່ນກໍວ່າອີງຕາມເຮົາຄືກັນ ບໍ່ແຊນກໍໄດ້ວ່າ ແມ່ນບໍ່ວ່າແຊນ? ແມ່ນໆ ເອົາ ອີງຕາມເຮົາກໍເຈນັ້ນເຈນີ້ ບໍ່ແຊນ ແຕ່ວ່າເລງເພງຫຍັງດຽວນີ້ ຮະ ບໍ່ສຳພາດບໍ່ແຊນ ບໍ່ໄດ້ເປັນໃດ. ຫາກດັງບໍ່? ບໍ່ຄຳນະຕ່ອຍເປັນ. ດັງບໍ່? ບໍ່ຄຳນະຕ່ອຍເປັນ. ບໍ່ຄຳນະ ກໍໄດ້ຢູ່ ບໍ່ຈິດກໍໄດ້. ບໍ່ຄຳນະຊິເດີນບໍ່ຈິດແດ່. ເຮັດຈັບຫຼິ້ນ ເຮັດພໍມີແຮງຫັ້ນນະ. ບໍ່ສາດີນີ້ຊິເກັ່ງພິນ ເພາະວ່າເພິ່ນພາກັນແຕ່ງເພງເດ້. ແຕ່ເວລາ ໃຊ້ເວລາວ່າງໆ ແບບວ່າເວລາໃນຕອນທີ່ເຮົາເດີນທາງແລ້ວກໍ ເດີນທາງ ເດີນທາງ ເພິ່ນກໍແຕ່ງເພງໄປ ບໍ່ໄດ້ມີເດ້ ອັນນ່າ ເປີດເພງໃສ່ອັນນ່າໂທລະສັບແລ້ວເຊື່ອມໃສ່ລົດນະ ມີແຕ່ອັນນີ້ໂລດແຫຼະ. ນີ້ແລ້ວ ການແຕ່ງເພງເລີຍ ແຕ່ງເພງໄປນຳ. ແຕ່ງ ແຕ່ແຕ່ງໃຫ້ໜ່ອຍບໍ່ ເພງໜຶ່ງໃຫ້ມັນເຂົ້າກັບຊີວິດ. ບໍ່ຈິດນະ ແຕ່ງເປັນໄງ ບໍ່ຈິດນະ ຊຶ້ງຄືຫຍັງນີ້. ເປັນເພງອົກຫັກເດ້ ເປັນເພງອົກຫັກ ເປັນເພງອົກຫັກ ວ່າຊິເປັນວ່າອົກຫັກບໍ່ກ້າບອກເມຍເດ້ ເພງອົກຫັກ. ເວົ້າດີໄດ໋ ລ້ຽງເອັມຮ້ອຍລະຂວດໜຶ່ງໄປ. ໂອ້ ລ້ຽງເອັມ ຮ້ອຍ ບໍ່ ບໍ່ໄດ້ ຄັນເຮົາແຕ່ງຖືກເພງ ມັນດັງກໍດັງໄດ໋. ອາດຊິໂດຍຊິບໍ່ຮູ້ຕົວໄດ້ແຕ່ ເອົາມາລອງອີກອັນໜຶ່ງນີ້ ເອົາແມ່ ແມ່ ຂ້ອຍຍັງບໍ່ໄດ້ໂຊສີມືຢ່າງເປັນທາງການໄດ້ນີ້ ພາໄປຖ່າຍຄລິບເນາະ. ຈັບຊື່ດອກ ຂ້ອຍຈັບ ຂ້ອຍກໍຍັງງຶດຢູ່ແລ້ວ ວ່າຕ່ອຍອອກມາໄດ້ຈັ່ງໃດວະ ເຮັດເປັນ ເຮັດໃຫ້ຈັ່ງຮູ້ຈັກວ່າບີບເນາະ. ແຕ່ມືຍາວບໍ່ໄດ້ເນາະ ແຕ່ມືຍາວ ນີ້ ນີ້ ນີ້ນະ. ໂອ້ ຄະແນນແຕ່ມີ ເລື່ອງກີຕານີ້ເຮົາຮູ້ແລ້ວ ເພງຫຍັງຊິຊຶ້ງນະ. ຕ້ອງເອົາລາວມະນູນແຜ່ນເກົ່າ ແຜ່ນເກົ່າ ເນາະ. ເອົາ ຂໍອະໄພ FC ເດີເນາະ ຄລິບນີ້ກະເນາະ ທັກທາຍກັນ ມ່ວນຊື່ນກັນໄປເນາະ. ແມ່ນ ເອົາ ຄລິບນີ້ຊິໄດ້ຈົບຄລິບຊ່ຳນີ້ເດ້. ຈະພາເມືອປ່າໄດ້ ຊິຕັດຄລິບໃຫ້ FC ເບິ່ງກ່ອນນະ. ໂຊກໝານເບິດທຸກຄົນເດີ. ເອົາ ສະບາຍດີ ສະບາຍດີ ຢູ່ດີມີແຮງ ສະບາຍດີພີ່ນ້ອງເອີຍ. ສະບາຍດີ.